ອັນນີ້ກໍຄືເປັນສາຍເປ້ແມ່ນບໍ່? ເອີ ສາຍເປ້. ສາຍເປ້ຢາງເນາະ. ອັນນີ້ແມ່ນຂອງບໍ່? ເອີ ຂອງ. ອີ່ພໍ່ສານເອງ? ວ່າອັນລູກສານ. ໂອ້ ງາມເດ້ພີ່ນ້ອງ ຂອງໃສ່ປາ. ອັນນີ້ຂ້ອຍເອົາໃຫ້ອີ່ແມ່ເດີ ອີ່ແມ່ເອົາບໍ່? ໄກ່ອຸ່ນອົດໃຈ. ໂອ້ ຂ້ອຍມີຫວດອັນໜຶ່ງມາປະມູນຂາຍ ຜູ້ໃດຈະຊື້ດຽວນີ້? ອີ່ແມ່ຢາກຊື້ ອີ່ແມ່ບໍ່ມີເງິນ. ຄັບ ທັກທາຍສະບາຍດີກັນເດີເນາະ ພໍ່ແມ່ພີ່ນ້ອງ ກະຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຂອງຄູຄິວອີກແລ້ວເນາະ ເຊັ່ນເກົ່າເຊັ່ນເດີມ. ສຳລັບຄລິບນີ້ເນາະ ຄູຄິວພາພໍ່ແມ່ພີ່ນ້ອງມາຢູ່ທີ່ບ້ານມົກກູດ ເມືອງນາແລ ແຂວງຫຼວງນ້ຳທາເນາະ ພໍ່ແມ່ພີ່ນ້ອງ. ເປັນໝູ່ບ້ານຂອງຊົນເຜົ່າກຶມມຸ ພີ່ນ້ອງເອີຍເນາະ. ກະເປັນອີກໜຶ່ງໝູ່ບ້ານທີ່ຄູຄິວກັບທີມງານມາຮອດມາເຖິງແລ້ວ ສັງເກດເບິ່ງເປັນໝູ່ບ້ານທີ່ແບບສະອາດສະອາດ ແລ້ວກໍຊົງເຮືອນຫັ້ນແບບດັ້ງເດີມ ດັ້ງເດີມກວ່າໝູ່ບ້ານຫຼາຍໆໝູ່ບ້ານທີ່ພວກເຮົາເຄີຍຜ່ານມານີ້ນະ ພີ່ນ້ອງເນາະ. ຄູຄິວກັບທີມງານກໍເລີຍຢາກເອົາພາບບັນຍາກາດ ວິວທິວທັດຕ່າງໆ ພາຍໃນໝູ່ບ້ານ ການດຳລົງຊີວິດ ວິຖີຕ່າງໆ ເພິ່ນຢູ່ກິນຈັ່ງໃດ ເອົາມາຝາກມາຕ້ອນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເຊິ່ງຈະເປັນຈັ່ງໃດ ກໍໄປຕິດຕາມຮັບຊົມພ້ອມໆກັນ ພໍ່ແມ່ພີ່ນ້ອງເອີຍ. ແປນເອີດເຕີດ ພໍ່ແມ່ພີ່ນ້ອງ ກະເຮືອນເສົາໄມ້ ຝາໄມ້ເຮ້ຍເນາະ ເປັນໄມ້ໄຜ່ຊະນິດໜຶ່ງນີ້ແຫຼະ ມຸງສັງກະສີສ່ວນຫຼາຍ ກໍບໍ່ໃຫຍ່ພີ່ນ້ອງເນາະ 3 ຄູນ 4 4 ຄູນ 5 5 ຄູນ 6 ໄປ ຕາມຄວາມສາມາດຂອງໃຜຂອງລາວ. ກໍສຳລັບບ້ານນີ້ນະ ຄູຄິວບອກວ່າເປັນບ້ານທີ່ສະອາດນະພີ່ນ້ອງ. ສັງເກດເຫັນຄອກເປັດຄອກໄກ່ ພໍ່ແມ່ປະຊາຊົນນີ້ ເຂົາເຈົ້າຈະແຍກອອກຈາກເຮືອນນີ້ພີ່ນ້ອງ. ຄອກເປັດກໍຄືຂັງໄວ້ຈັ່ງຊີ້ເນາະ ມາເກືອເປັດເກືອຫຍັງ. ສ່ວນຫຼາຍຈະເຫັນປ່ອຍຕາມກາງບ້ານກໍມີແຕ່ໄກ່ ໄກ່ຢ່າງດຽວ. ແຕ່ວ່າບ້ານອື່ນເຮົາກໍຈະເຫັນເປັດ ເຫັນໄກ່ ເຫັນໝູ ເຫັນໝາ ຢູ່ຕາມກາງບ້ານເນາະ. ມັນກໍເປັນທຳມະຊາດ ແຕ່ວ່າມັນເຮັດໃຫ້ແບບບໍ່ຄ່ອຍສະອາດພໍປານໃດເນາະ. ເຮືອນຫຼັງນີ້ອີ່ພໍ່ເພິ່ນເຮັດຫຍັງເນາະ. ອັນນີ້ບໍ່ມີຜູ້ໃດຢູ່ພີ່ນ້ອງ ໜ້າຈະໄປໄຮ່ໄປສວນເບິດ. ນີ້ຫຼັງນີ້ ສະບາຍດີພໍ່ ເຮັດຫຍັງນໍ? ໝາກນ້ຳມັນ ແກະໝາກນ້ຳມັນເນາະພີ່ນ້ອງ. ພໍ່ເຮັດເປັນສວນບໍ່ນີ້? ເອີ ເຮັດເປັນສວນ. ໂອ້ ໝາກນ້ຳມັນ ຫຼືວ່າປາມພີ່ນ້ອງ ຕົ້ນປາມບໍ່ນີ້ເນາະ? ອໍ ບໍ່ແມ່ນນະ. ບິດເອົາ. ອໍ ອັນເປັນເຄືອຂຶ້ນມານີ້ຫວາ? ເອີ ໝາກນ້ຳມັນ. ອັນນີ້ເອົາໄປຂາຍບໍ່ພໍ່? ຂາຍ. ໄດ້ລາຄາເທົ່າໃດນີ້? 10 ພັນ. ໂລໜຶ່ງ 10 ພັນ. ເອີ ອໍ ໂລໜຶ່ງ 15. ໂລໜຶ່ງ 15 ພັນ. ຈັກມັນແມ່ເຖົ້າເຂົາມາຂາຍ ເຮົາມາຂາຍ. ອໍ ໃຫ້ແມ່ເຖົ້າເອົາໄປຂາຍ. ໂດຍ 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 ໂດຍ. ເຂົາໄປຊື້ຢູ່ພຽວ. ເອີ ຢູ່ເຮືອນນີ້ ພໍ່ເຖົ້າກັບແມ່ເຖົ້າຢູ່ບໍ່ ສອງຄົນນີ້ບໍ່? ບໍ່ ມີລູກມີຫຼານເນາະ. ມີລູກມີຫຼານ. ຕອນນີ້ກໍຄືເພິ່ນໄປເຮັດໄຮ່ເຮັດສວນເບິດ. ເອີ ເຫຼືອແຕ່ສອງເຖົ້າຢູ່ເຮືອນ. ເອີ ອໍ ໂດຍ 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 ໂດຍ. ອັນນີ້ຄືເຮືອນຄົວເນາະ. ເອີ ອັນນີ້ຄືເຮືອນຄົວເນາະພີ່ນ້ອງ. ໂອ້ ມິນິ ມິນິ ນີ້ເຮືອນໃຫຍ່ເພິ່ນເນາະພີ່ນ້ອງ. ເຮືອນເພິ່ນນອນ. ອັນນີ້ເຮືອນນອນເນາະ. ເອີ ອັນນັ້ນກໍແມ່ນເຮືອນນອນ. ໂອ້ ຫຼັງນັ້ນກໍແມ່ນຂອງອີ່ພໍ່ບໍ່? ແມ່ນ. ໂອ້ ໂທ້ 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 ໂທ້. ອັນນີ້ນີ້ນອນນຳກັນຈັກຄົນຫຼັງນີ້ ຫຼັງໃຫຍ່ນີ້? ອໍ ນະ ລູກກັບອັນລູກໃພ້. ລູກຊາຍລູກໃພ້ກັບຫຼານ. ເອີ ກັບຫຼານ. ແລ້ວຫຼັງນັ້ນອີ່ພໍ່ກັບອີ່ແມ່. ເອີ ໂອ້ຍ ຜູ້ເຖົ້ານອນເຮືອນນ້ອຍເນາະ. ອັນນີ້ເປັນເຮືອນຄົວບໍ່ພໍ່? ເອີ ແມ່ນ ເຮືອນຄົວ. ເອີ ເປັນເຮືອນຄົວ. ອີ່ພໍ່ແມ່ນຊົນເຜົ່າກຶມມຸເນາະ. ເອີ ຊົນເຜົ່າກຶມມຸ. ອັນລູກຫຼານມາແຕ່ບໍ່ແກ້ວ ລູກຫຼານຂຶ້ນໄປເບິ່ງເຮືອນອີ່ພໍ່ໄດ້ບໍ່? ເອີ ແມ່ນ. ອັນລູກຫຼານຂຶ້ນໄປເບິ່ງເຮືອນຄົວອີ່ພໍ່ໄດ້ບໍ່? ໄດ້ ຂຶ້ນໄປເບິ່ງໄດ້ເນາະ. ໄດ້ ໄດ້ ໄດ້. ອະນຸຍາດເດີພໍ່ເດີ. ເອີ ໄດ້ ໄດ້ ໄດ້. ໂດຍ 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 ໂດຍ. ໄປ ອີ່ພໍ່ຂຶ້ນໄປນຳລູກບໍ່? ເອົາ ດຽວລູກບໍ່ຮູ້ອັນໃດ ລູກອີ່ຖາມອີ່ພໍ່ ໂອ້ ວ່າເຮືອນຄົວຂອງຊົນເຜົ່າກຶມມຸເຮົາມີຫຍັງແດ່ແນ່. ໂດຍ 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 ໂດຍ. ເອີຍ ພໍ່ເພິ່ນໃຈດີ ໃຈດີເນາະ. ໂອ້ ລົມສົນທະນາເປັນກັນເອງ. ເອີ ໂທ້ໆ ແຂງແຮງເນາະແມ່ເນາະ. ເອີ ເອີ. ໂດຍ ໂດຍ ໂດຍ. ໂອ້ ເຮືອນຄົວເພິ່ນ ປ້າໂທ້ ທາງເທິງນີ້ແມ່ນຫຍັງຕົວຢ່າງອີກພໍ່? ຫຼາຍແທ້. ສັດປ່າເນາະ. ໂທ້ໆ ຈຸນີ້ແມ່ນສັດປ່າເບິດອະ. ເອີ. ປ້າ ພີ່ນ້ອງ ມື້ນີ້ທາງເທິງເນາະ ເພິ່ນຈະມັດຫ້ອຍຕະລອມມະລອງຕອງແຕງ. ອັນນີ້ແມ່ນຂົນຫຍັງພໍ່? ຂົນໄກ່ເນາະ. ເອີ. ລູກຈັບໄດ້ບໍ່? ຈັບໄດ້ບໍ່? ໄດ້ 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 ໄດ້ເນາະ. ອັນນີ້ຂົນໄກ່ ຕີນໄກ່ປ່າເນາະພໍ່ເນາະ. ເອີ ຕີນໄກ່. ອັນນີ້ໄກ່ປ່າ ໄກ່ປ່າ. ອັນນີ້ດູ ແມ່ນຫຍັງອັນນີ້? ກະໂຫຼກຫົວ. ອ້ນ. ອ້ນ. ເອີ. ອ້າວ ຫົວໂຕອ້ນ ເພິ່ນເອົາມາເກັບໄວ້. ປ້າດໂທ້ ອັນນີ້ແມ່ນຫຍັງ? ໂຕຮອກບໍ່? ອັນນີ້ກໍແມ່ນອ້ນ. ອ້ນເນາະ. ອັນນີ້ກໍແມ່ນອ້ນຄືກັນແຫຼະ. ແມ່ນອ້ນ ຫົວອ້ນ. ອັນນີ້ມັນຟານ. ຟານ. ຟານ. ຫົວຟານ. ເອີ ຫົວຟານ. ອັນນີ້ມັນ ໂດຍ ໂດຍ. ອັນນີ້ແມ່ນນົກຂວ້າ. ນົກຂວ້າ. ເອີ. ອໍ ອັນນີ້ກໍແມ່ນໂຕອ້ນຄືກັນເນາະ. ເອີ ເອີ. ອີ່ພໍ່ ລູກຖາມແດ່ ເປັນຫຍັງຄືວ່າມີຫົວອ້ນ ຫົວຟານ ເປັນຫຍັງຄືວ່າມີຕີນໄກ່ປ່າ? ເປັນຮີດຄອງບໍ່? ເອົາປະໄວ້ຈັ່ງຊີ້. ເປັນຫຍັງຄືເອົາໄວ້? ເອົາໄວ້ອັນເອົາພານມັນແດ່. ໂອ້ ອີ່ພໍ່ເປັນນາຍພານບໍ່? ເອີ. ອໍ ອໍ ຖ້າເຮັດຈັ່ງຊີ້ແລ້ວໝານເນາະ ໝານ. ເອີ ເອີ. ມື້ໜ້າໄປໄດ້ອີກ. ເອີ. ຄັນປະນີ້ບໍ່ໄດ້ແຫຼະ. ອໍ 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 ໂດຍ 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 ພີ່ນ້ອງ ເປັນອັນນັ້ນເດີພີ່ນ້ອງເດີ ເປັນວິທີເນາະ ອີ່ພໍ່ເພິ່ນວ່າເອົາໄວ້ເຮັດພານເນາະ ກໍຄືເອົາໄວ້ເຮັດໃຫ້ມັນໝານ ມື້ໜ້າໄປຊອກຢູ່ຫາກິນກໍໄດ້ອີກເນາະພໍ່ເນາະ. ເອີ ເອີ ເອີ. ໂດຍ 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 ຢ່າວ່າກັນເດີພີ່ນ້ອງເດີເນາະ. ເອີ. ເປັນວິຖີຊີວິດ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄດ້ຊົມພ້ອມໆກັນ. ສັດອັນນີ້ແມ່ນຫຍັງອີ່ພໍ່? ນີ້ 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 ອັນນີ້ນີ້ ກຳເລົາ. ກຳເລົາ. ເອົາໄວ້ເຮັດຫຍັງອັນນີ້? ອໍ ອັນນີ້ມັນໄຫ້ ເອົາຕົວນີ້ປັກນູດ. ເລົາໄຫ້ຫວາ? ເລົາໄຫ້. ໂອ້ ປັກເລົາໄຫ້ພີ່ນ້ອງ. ເອີ. ອັນນີ້ປັກລົງໄປເລົາ ອັນໂຕອັນໄຫ້ເລົາເນາະ ແລ້ວກໍດູດ ເວລາມີບຸນມີງານຕົວະ. ເອີ ແມ່ນແຫຼະ. ໂດຍ ໂດຍ ຂອບໃຈຫຼາຍໆ ພໍ່ ຂອບໃຈຫຼາຍໆ. ໂອ້ ໂທ້ໆໆ ມີຫຼາຍສິ່ງຫຼາຍຢ່າງເຕີບເນາະພໍ່ເນາະ. ເອີ. ອັນນີ້ກໍຄືເປັນສາຍເປ້ແມ່ນບໍ່? ເອີ ສາຍເປ້. ສາຍເປ້ຢາງເນາະ. ອັນນີ້ແມ່ນຂອງບໍ່? ເອີ ຂອງ. ອີ່ພໍ່ສານເອງ? ວ່າອັນລູກສານ. ໂອ້ ງາມເດ້ພີ່ນ້ອງ ຂອງໃສ່ປ່າ. ນູ ອັນນີ້ດູພໍ່ຊັ້ນ ອີສັງອັນນີ້? ອ່າງ ເອົາຂົ້ວໃສ່ອັນນັ້ນ ເຂັມນະ ເອົາຂົ້ວໃສ່ນ້ຳ ເອົານີ້ມານີ້ກາງໜູຖືກ. ໂອ້ ອັນນີ້ແມ່ນເຄື່ອງມືໃນການໄປຈັບໜູບໍ່? ໂອ້ ພີ່ນ້ອງ ນີ້ເຄື່ອງມືໃນການຈັບໜູ ພີ່ນ້ອງເນາະ ຈັບໜູ. ແລ້ວກໍອັນນີ້ເປັນ ອັນນີ້ບ້ານລູກເອີ້ນເປັນຂາແຫ້ງກໍພໍ ໂຕນີ້ນີ້ ອີລາເປັນທຣຸ ທຣຸ ທຣຸ. ອໍ ໂດຍ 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 ເນາະ ພີ່ນ້ອງ ເພິ່ນດັງຟືນດັງໄຟໜຶ້ງເຂົ້າຢູ່ນີ້ ແລ້ວກໍໂຕນີ້ກໍຄືເປັນຊີ້ນປາອາຫານເພິ່ນມາຍ່າງໄວ້ເນາະ. ອັນນີ້ໜັງຫຍັງພໍ່? ໜັງໝູ? ໜັງຄວາຍ. ໜັງຄວາຍເນາະ. ເອີ ເຂົາຂາຍຕະຫຼາດ. ອໍ ໄປຊື້ຢູ່ຕະຫຼາດມາ. ເອີ. ນີ້ກໍເປັນໜູເປັນເໝັນເນາະ. ເອີ. ຊີ້ນ ນີ້ ປ້າໂທ້ ຫວດພີ່ນ້ອງ. ເອີ. ອີ່ພໍ່ສານຫວດຂາຍບໍ່? ອັນຂາຍກໍຂາຍ. ຂາຍອັນເທົ່າໃດນີ້ພໍ່? ອັນ 20 ປາຍພັນນະ. ອັນ 20 ປາຍພັນ 25,000 ໄດ້ເນາະ. ຮະ? 25,000 ໄດ້ບໍ່? 25,000 ໄດ້ບໍ່? 25,000. 25,000 ໄດ້ບໍ່? ໄດ້. ໄດ້ບໍ່? ໄດ້ ໄດ້ເນາະ. ອໍ ໄດ້ ໂດຍ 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 25,000 ໄດ້ເນາະ. ອີ່ພໍ່ສານເອງບໍ່ນີ້? ໂອ້ ສານເອງ. ສານເອງບໍ່? ອີ່ພໍ່ກໍມັກເອົາໄປຂາຍຢູ່ບໍ່? ເອີ. ມັກເອົາໄປຂາຍທາງໃດ? ຂາຍຢູ່ນະເມືອງ. ຂາຍຢູ່ເມືອງອະ? ຂາຍບ້ານເຮົາກໍໄດ້ຂາຍບໍ່? ໄດ້. ໄດ້ຂາຍເນາະ. ອໍ ຂາຍໃຫ້ລູກໄດ້ບໍ່? ລູກຈະເອົາ. ລູກຢາກໄດ້ອັນໜຶ່ງ. ແມ່ນເນາະ. ໂດຍ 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 ຂາຍໃຫ້ລູກອັນໜຶ່ງເດີ. ອູ້ ຫວດບັກງາມໆ ພີ່ນ້ອງເອີຍ. ໂດຍ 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 ໂດຍ. ເຕມວຍ ເຕມວຍ ເຕມວຍມັນເອົາອັນດຽວຫວາ? ໂດຍ ໂດຍ ໂດຍ. ໂອ້ ຄັກຫຼາຍ ຄັກຫຼາຍ. ຢູ່ບ້ານລູກກໍຢາກໄດ້ ໂອ້ ຢາກໄດ້ຫຼາຍ ແຕ່ວ່າລູກຢູ່ໄກແດ່. ເອີ. ລູກຊິຂໍຊື້ນຳອີ່ພໍ່ ແລ້ວລູກຊິໄປຕ້ອນອັນພີ່ນ້ອງທີ່ເພິ່ນບໍ່ມີເນີ. ເອີ. ໂດຍ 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 ໂດຍ. ໂອ້ ພີ່ນ້ອງ ຫວດໜຶ້ງເຂົ້າ ສານເອງ ພີ່ນ້ອງເນາະ. ເອົາມາຍ່າງໄວ້ຈັ່ງຊີ້ ຮັບຮອງມອດບໍ່ກິນເນາະພໍ່ເນາະ. ເອີ ແມ່ນແຫຼະ ຢ້ານມອດຊິກິນແຫຼະ. ເອີ ໂດຍ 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 ຂອບໃຈຫຼາຍໆ. 25,000 ເນາະພໍ່ເນາະ. ເອີ. 25,000 ພີ່ນ້ອງ ຊື້ນຳອີ່ພໍ່ເພິ່ນກ່ອນ. ຄືຊິຕີເອົາຕອນພີ່ນ້ອງລໍ ຕອນພີ່ນ້ອງ. ຊັ້ນຂອງອີ່ພໍ່ບໍ່ຂາຍອະ ຂອງນີ້? ບໍ່ຂາຍ. ບໍ່ຂາຍອະ? ບໍ່ຂາຍ. ຢູ່ນີ້ມີຫຍັງເດ້ອີ່ພໍ່ຂາຍນະ? ຂາຍຫຍັງເດ້? ບໍ່ມີຫຍັງ. ຂາຍແຕ່ຫວດເນາະ. ປ້າ ມີຫຼາຍໜ່ວຍ. ມາຊັ້ນລູກ ເອົາສອງໜ່ວຍເລີຍຊັ້ນນີ້. ເອົາມາ ລູກເອົາສອງໜ່ວຍເລີຍເດີ. ສອງໜ່ວຍນີ້ເປັນເທົ່າໃດພໍ່? ສອງໜ່ວຍເປັນເທົ່າໃດ? ໜ່ວຍໜຶ່ງ 25. ໜ່ວຍໜຶ່ງ 25 ສອງໜ່ວຍເປັນ 50 ບໍ່ ສອງໜ່ວຍ? ເອີ. ສອງໜ່ວຍ 50 ເນາະ. ໄດ້ລະ ບໍ່ມັດກໍໄດ້ລະ. ຂອບໃຈຫຼາຍໆ. ຮະ ສອງໜ່ວຍ 50 ລູກເອົາໃຫ້ອີ່ພໍ່ 60. ເອີ ຂອບໃຈຫຼາຍ. ໂດຍ ໂດຍ ໂດຍ. ໂອ້ ຄັກຫຼາຍເນາະພໍ່ເນາະ. ເອີ ເພິ່ນເອົາຕອກມັດໃຫ້ ເພິ່ນເອົາຕອກມັດໃຫ້ພີ່ນ້ອງເອີຍ. ແລ້ວເພິ່ນກໍເກັບຕອງມາໄດ້ພີ່ນ້ອງເນາະ. ອັນນີ້ແມ່ນລູກໃພ້ລູກຊາຍໄປປ່າແລ້ວໄປເກັບມາເນາະ. ເອີ ເກັບມາ ເອົາມາໄວ້ໃຊ້ໄວ້ສອຍ. ເອີ ເອົາມາໄວ້ຫໍ່ ຫໍ່ ເກືອ ເຂົ້າ ຫໍ່ເຂົ້າ. ເອີ ຫໍ່ ໄປປ່າອີກ ຫໍ່ເຂົ້າ ໝົກປາ ໝົກຫຍັງ. ພີ່ນ້ອງ ເພິ່ນບໍ່ຈຳເປັນຕ້ອງໃຊ້ຖົງຢາງພລາສຕິກພີ່ນ້ອງ ເພິ່ນໃຊ້ຕອງຈັ່ງຊີ້ເນາະ. ເວລາໄປປ່າແລ້ວກໍຕັດມາ ອີ່ແມ່ຫົວຟັນ. ເອີ ເພິ່ນໄປປ່າແລ້ວເພິ່ນກໍຕັດມາເນາະແມ່ເນາະ. ຕັດມາແລ້ວເວລາຊິໄປປ່າອີກມື້ໃໝ່ ເພິ່ນກໍເອົາຫໍ່ເຂົ້າໄປເນາະພໍ່ເນາະ. ແມ່ນ. ບໍ່ໄດ້ຊື້ຖົງຢາງ. ອ່ະ ອີ່ແມ່ ຂະໜົມເອົາມາຕ້ອນ. ເອີ ບໍ່ມີຫຍັງຕ້ອນ. ໂດຍ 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 ໂດຍ. ຂອບໃຈ. ແຂງແຮງເດີແມ່ເດີ. ອ່ະ ອີ່ພໍ່ ຊານຫວດງາມຫຼາຍ ກິນຂະໜົມ. ໂດຍ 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 ໂດຍ. ເອີ ໂອ້ ມັດຢ່າງດີເນາະພໍ່ເນາະ. ໂອເຄ ຂອບໃຈຫຼາຍໆ ພໍ່ເອີຍ ຂອບໃຈຫຼາຍໆ. ໂທ້ ອັນນີ້ແມ່ນ ໂອ້ ພໍ່ແມ່ພີ່ນ້ອງມາເບິ່ງນີ້ ນີ້ອາຫານການກິນ ໝາກປີເນາະແມ່ເນາະພໍ່ເນາະ. ເອີ ອັນນີ້ໝາກປີ ເພິ່ນໄປໄຮ່ແລ້ວເພິ່ນເກັບມາໄວ້ ເອົາໄວ້ໃສ່ເອາະໃສ່ລາມນີ້ ໝາກເຂືອ ພີ່ນ້ອງເອີຍ. ອັນນີ້ຜັກເນາະ. ເອີ ໂອ້ ຂໍອະນຸຍາດເບິ່ງພີ່ນ້ອງເອີຍ ອັນນີ້ຜັກ ນີ້ ໂອ້ ຫຼາຍສິ່ງຫຼາຍຢ່າງນີ້. ທາງນີ້ກໍມີພວກຂີງບໍ່ພໍ່ເນາະ? ຂີງເນາະ. ເອີ ຂີງ ຂີງ ແລ້ວກໍມີເຄື່ອງມືໃນການຫາປູຫາປາຂອງລູກຊາຍເພິ່ນ ນີ້ເຄື່ອງມືໃນການໃສ່ກັບໃສ່ໜູ ພໍ່ແມ່ພີ່ນ້ອງ. ໂອ້ ຫຼາຍຢ່າງເນາະ ໝົດມື້ນີ້ກໍບໍ່ໝົດຕິ ພໍ່ ຄັນລູກຂາຍນີ້ ພໍ່ເພິ່ນຫົວ ຫຼາຍຢ່າງພີ່ນ້ອງ ຫຼາຍຢ່າງ. ພໍ່ ອັນນີ້ແມ່ນຫຍັງເກາະ ອັນນີ້ ແຂ້ວຫຍັງເກາະນີ້? ອັນນ່າ ແຂ້ວແລນ. ແລນບໍ່? ເອີ ແລນ. ໂອ້ ແຂ້ວແລນ. ໂອ້ໂຫ ຄັກຫຼາຍ ຄັກຫຼາຍ. ໂອ້ ມີຫຼາຍຢ່າງເນາະພໍ່ເນາະ. ເອີ ເດີ ຂອບອົກຂອບໃຈຫຼາຍເດີພໍ່ເດີ. ເອີ ຢູ່ດີມີແຮງ ຢູ່ດີມີແຮງ. ເອີ ຂອບໃຈຫຼາຍໆ. ເອີ ລູກຫຼານກັບກ່ອນ. ໂທ້ ພີ່ນ້ອງ ອີ່ພໍ່ເພິ່ນກໍໃຈດີ ໃຈດີ ພາເບິ່ງ ຂະໜາດຢູ່ເຮືອນຄົວເພິ່ນຊື່ໆ ພີ່ນ້ອງ ມີສະຕໍຣີ ພີ່ນ້ອງ ມີປະຫວັດຄວາມເປັນມາ ມີນູ່ນນີ້ນັ້ນຫຼາຍໆ. ຄູຄິວກໍບໍ່ຢາກລົບກວນເພິ່ນຫຼາຍເນາະພໍ່ເນາະ ເພິ່ນກໍໃຈດີ. ນີ້ຂະໜາດທາງນອກກໍຍັງມີນີ້ ຕົວນີ້ນີ້ແມ່ນແມງຄາມບໍ່ພໍ່? ເຫັນນະ. ເອີ ເອີ ແມງຄາມ ເຂົາແມງຄາມ. ເອີ ເຂົາແມງຄາມ. ໂອ້ ພີ່ນ້ອງ ຂະໜາດເຮືອນຄົວຊື່ໆ ໄດ໋ພີ່ນ້ອງເນາະ. ເອີ ຈັກເຮືອນໃຫຍ່ເພິ່ນໜ້າຈະມີເຄື່ອງມີຂອງຫຼາຍ ແຕ່ວ່າເຮົາກໍບໍ່ສາມາດກ້າວກ່າຍ ບໍ່ສາມາດຂຶ້ນໄປເບິ່ງໄດ້. ເອົາໄວ້ຖ້າເທື່ອໜ້າ ພໍ່ແມ່ພີ່ນ້ອງ FC ຖ້າຢາກເບິ່ງກໍຄອມເມັນມາເດີພີ່ນ້ອງເດີເນາະ. ເທື່ອໜ້າຄູຄິວຄ່ອຍຂໍອະນຸຍາດເພິ່ນອີກ. ເອີ ໂດຍໆ ພໍ່ນະ ໄດ້ຫວດສອງໜ່ວຍພີ່ນ້ອງເນາະ 60,000 ກີບ. ຊື້ຊ່ອຍອີ່ພໍ່ເພິ່ນ ເພິ່ນຂາຍໜ່ວຍລະ 25. ທາງນີ້ກໍເພິ່ນກໍນີ້ເຮັດສວນ ຜັກຫອມຈອມທຽມ. ໂອ້ ອັນນີ້ນີ້ ປາໂທ້ ບ່ອນໄວ້ພ້າໄວ້ມີດທຸກຄົນ ພ້າມີດສຽມຂວານຕ່າງໆນານາເນາະ ທາງນີ້. ໂອ້ ແກ່ນເອີດເຕີດ ປຸ້ນ ແມ່ນ້ຳ. ອີ່ພໍ່ລົງໄປອາບນ້ຳພຸ້ນບໍ່? ເອີ ນີ້ອາບຫັ້ນ. ອາບນ້ຳກອກນີ້. ເອີ ນ້ຳກອກ. ໂອ້ ເພິ່ນມີນ້ຳກອກພີ່ນ້ອງ. ຂອບໃຈຫຼາຍເດີພໍ່ເດີ. ເອີ ໂດຍໆ ນີ້ນ້ຳໃສພີ່ນ້ອງ ນີ້ ເປົ່ານີ້ເລີຍ ສາສະບອກ ສາສະບູເພິ່ນ. ໂອ້ ແຮງເວີຍພີ່ນ້ອງ. ນ້ຳນີ້ເອົາມາແຕ່ຫ້ວຍພຸ້ນບໍ່? ອໍ. ໂດຍ ໂດຍ ກະທາງຝັ່ງນີ້ພີ່ນ້ອງ ທາງຝັ່ງນ້ຳພີ້ກໍຈະເປັນໂຊນລ້ຽງໝູລ້ຽງເໝັນໄປເນາະ. ເພິ່ນມາລ້ຽງທາງຝັ່ງນ້ຳພີ້ນີ້ ອັນນັ້ນກໍຈະເປັນຂົວຂ້າມນ້ຳ ສະພານຂ້າມນ້ຳ ຍາມໜ້າຝົນພີ່ນ້ອງເອີຍ. ດຽວພາໄປເບິ່ງພີ່ນ້ອງ ຍາມໜ້າຝົນ ຊ່ວງນີ້ຂ້າມກໍໄດ້ເນາະ ເພິ່ນກໍຂ້າມໄປໄຮ່ໄປສວນບໍ. ນີ້ ໂອ້ ນ້ຳໄຫຼ ນ້ຳໃສໄຫຼເຢັນ ພໍ່ແມ່ພີ່ນ້ອງເອີຍ. ເປັນພູມປັນຍາ ພີ່ນ້ອງ ເພິ່ນເຮັດຂົວຂ້າມ ເບິ່ງ ອຶບ ທົດລອງ ທົດລອງ ນີ້ ໂອ້ ຊຸດໂຊມຫຼາຍພີ່ນ້ອງ ຊຸດໂຊມຫຼາຍ. ລະດູນີ້ເປັນລະດູແລ້ງ ເພິ່ນສາມາດລົງໄປທາງນ້ຳໄດ້ເນາະ. ເພິ່ນກໍໜ້າຈະຍັງບໍ່ທັນປັບປຸງ ໜ້າຈະເປັນຊ່ວງຝົນພຸ້ນລະພີ່ນ້ອງເອີຍ. ແຕ່ວ່ານ້ຳນີ້ໃສໆ ພີ່ນ້ອງ ທາງຫຼັງໝູ່ບ້ານຈະເປັນລັກສະນະປະມານນີ້ເນາະ ມີນ້ຳຫ້ວຍໄຫຼ. ພຸ້ນ ໄປເບິ່ງທາງເທິງບາດນີ້. ໂອ້ ມີຜູ້ນ້ອຍຂ້າງແນ່. ເອົ້າ ອັນນີ້ກໍເປັນຫ້າງ ເຮັດຂຶ້ນມາສູງພໍປະມານພຽງເອິກພີ່ນ້ອງ. ເອົາດິນໃສ່ລ້ອມຮົ້ວຈັ່ງຊີ້ ບໍ່ໃຫ້ໄກ່ເຂົ້າ. ເພິ່ນໜ້າຈະປູກຜັກຫອມພີ່ນ້ອງເນາະ ໜ້າຈະປູກຜັກຫອມ. ນີ້ ທາງພີ້ກໍມີຄືກັນ. ນີ້ກໍໃສ່ຂີ້ເປັດຂີ້ໄກ່ລຽບຮ້ອຍແລ້ວ. ມີເຮືອນຫຼັງນ້ອຍຫຼັງໃຫຍ່ເນາະພີ່ນ້ອງເນາະ ຕາມແຕ່ຄອບຄົວນ້ອຍຄອບຄົວໃຫຍ່ສະຫຼັບກັນໄປ. ໂອ້ ສະບາຍດີພໍ່. ໂທ້ ຄັກເນາະ ໝູ່ບ້ານເຈົ້າເນາະ ສະອາດ ເປັນຕາຢູ່ເວີຍ. ອັນເຂົາເຈົ້າບໍ່ເຫັນເຂົາເຈົ້ານີ້ ສ່ວນຫຼາຍເຂົາເຈົ້າໄປເຮັດໄຮ່ເນາະ. ອີ່ພໍ່ບໍ່ໄປເຮັດໄຮ່? ໄປ ໂອ້ ໄປ ມື້ນີ້ພັກ. ບໍ່ ມື້ນີ້ກໍໄປ. ໄປມາແລ້ວ. ໂດຍ ອັນນີ້ຫຼານບໍ່ ລູກບໍ່? ຫຼານ. ຫຼານບໍ່? ເອີ ກິນນົມບໍ່ລູກ? ເອົາໄປ. ອັນນັ້ນລູກນາຍບ້ານບໍ່ເທິງ? ເອີ ຕະກີ້ເຮົາມາຫານາຍບ້ານພີ່ນ້ອງເນາະ. ເອົາ ກິນນົມບໍ່ລູກ? ເອົາ ຄ້ຽວນົມໃຫ້ກິນ ເອົາ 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 ຂອບໃຈເດີ ຂອບໃຈ ຂອບໃຈ ເອົາລູກ ຂອບໃຈ ໂດຍ ເອົາພໍ່ ເອົາຂະໜົມ ກິນ ເອົາເລີຍ ເອົາເລີຍ ໂດຍ ຢູ່ດີມີແຮງເດີ. ເອີ ພີ່ນ້ອງເອີຍ ນີ້ ເພິ່ນຕາກຜ້າຕາກຮາວເພິ່ນກໍ ໝາກມ່ວງກຳລັງອອກດອກ ງາມໆເລີຍ. ສະບາຍດີອ້າຍ. ສະບາຍດີ. ໂອ້ ເພິ່ນມີສົມບູນມາຕ້ອນຮັບເນາະພີ່ນ້ອງເນາະ. ມາບໍ່ກັດຕິອ້າຍ? ເຫົ່າຊື່ໆຕິ? ບໍ່ກັດເນາະ. ອໍ ອັນນີ້ເຮືອນອ້າຍອະ? ເອີ ອັນນີ້ກໍແມ່ນນະ? ແມ່ນ. ປ້າ ເຮືອນຫຼັງໃຫຍ່ແທ້ເນາະ. ອໍ ໂທ້ ອ້າຍ ຂໍຖາມແດ່ ອັນນີ້ເພິ່ນເຮັດຫຍັງອັນນີ້? ນີ້ ຂ້າຄວາຍມັດແຂນ. ຂ້າຄວາຍມັດແຂນ. ເຮັດຮີດຄອງ. ໂອ້ ອັນມັດແຂນອ້າຍນີ້ຫວາ? ເອີ ແມ່ນ. ໂອ້ ອ້າຍເປັນຫຍັງຄືວ່າຂ້າຄວາຍມັດແຂນ? ຢູ່ບໍ່ສະບາຍ ເຈັບເປັນນະ. ແມ່ນອ້າຍນີ້ຫວາ? ອີ່ພໍ່ນະ. ອີ່ພໍ່ບໍ່ສະບາຍ ເຈັບເປັນກໍເລີຍຂ້າຄວາຍ ແລ້ວກໍອັນນີ້ເຮັດຮີດຄອງເນາະ. ອໍ ມັດແຂນ. ເຮັດໄດ້ຈັກມື້ແລ້ວ? 20 ປາຍມື້. ຍັງຄລຳຢູ່ອະ? ຄລຳ. ບໍ່ໄດ້ໄປໄຮ່ອະ? ໄປ ເອີ ໄປເນາະ. ອໍ ດຽວນີ້ອີ່ພໍ່ແຂນຂຶ້ນແລ້ວຕິ? ສະບາຍແລ້ວກະ? ເມືອປ່າແລ້ວ. ເມືອປ່າລະ. ເອົາລູກໄດ້ຂະໜົມແລ້ວ ຍັງຜູ້ນ້ອຍເດ້ເນາະ. ເອົາລູກ ເອົາຂະໜົມໄວ້ ຮະ ຂອບໃຈອ້າຍເດີ ຂອບໃຈ. ໂດຍ ຟັງຄວາມເດີ. ເອີ ໂດຍ ອ້າຍນ້ອງຂໍຖາມແດ່ ເຈັບເປັນຈັ່ງໃດຄືວ່າຂ້າຄວາຍປົວ ອັນ ບໍ່ເອົາເພິ່ນໄປຫາໝໍບໍ່? ໂອ້ ເຈັບເປັນຕາມອັນນ່າ ຮີດຄອງນະ. ຕ້ອງໄດ້ປົວຈັ່ງຊີ້ເນາະ. ເປັນເຜົາກຶມມຸແມ່ນບໍ່? ເຜົາກຶມມຸ. ອໍ ເຈັບເປັນຕ້ອງໄດ້ຂ້າຄວາຍ. ອັນ ກໍເຄີຍເອົາເພິ່ນໄປຫາໝໍບໍ່? ໄປ. ໄປຫາໝໍກໍໄປເນາະ. ແລ້ວກໍເຮັດຮີດຄອງ. ແມ່ນ. ເພື່ອຄວາມສະບາຍໃຈເນາະ ອ້າຍເນາະ. ໂດຍ ພີ່ນ້ອງ ຂອບໃຈເດີອ້າຍເດີ. ເຈົ້າ ເຈົ້າ. ພີ່ນ້ອງເນາະ ອັນນີ້ບໍ່ແມ່ນສັງ ອັນນີ້ເພິ່ນວ່າເຮັດຮີດຄອງວ່າຊັ້ນ. ເອົາຄວາຍມາບາກນະພີ່ນ້ອງ ກະບາງເລື່ອງ ບາງສະຕໍຣີຂອງຊົນເຜົ່າເພິ່ນ ອາດຈະສະທ້ອນຄວາມຮູ້ສຶກ ກໍໃຫ້ເຂົ້າໃຈເນາະພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງເຂົ້າໃຈຄືກັບພວກເຮົາເຂົ້າໃຈວ່າເປັນຮີດເປັນຄອງ ເພິ່ນເຮັດເປັນປະເພນີຫັ້ນນະພີ່ນ້ອງ. ແຕ່ບາງສິ່ງບາງຢ່າງມັນກໍຄ່ອນຂ້າງໜ້າຈະປ່ຽນແປງໄດ້ນະພີ່ນ້ອງ ແຕ່ກໍໃຫ້ການເວລາມັນຜ່ານໄປພີ່ນ້ອງເນາະ ທຸກສິ່ງທຸກຢ່າງ ຫຼາຍສິ່ງຫຼາຍຢ່າງກໍໜ້າຈະປ່ຽນໄປຕາມນັ້ນ. ຈັ່ງໃດຄູດອຍ ສະບາຍດີ? ໂດຍ ສະບາຍດີ. ແລ້ວແຫຼະ. ໂດຍ. ໂທ້ ຄັກເນາະ ໂດຍ ບ້ານເພິ່ນນີ້. ໂອ້ ໂທ້ ໂທ້ ນີ້ນ້ຳກອກນີ້ຕໍ່ຂຶ້ນເຮືອນຈັ່ງຊີ້ເປີດໄດ້ເລີຍບໍ່ຄູດອຍ? ເປີດໄດ້ເລີຍ. ອອກບໍ່? ອອກ. ລອງເປີດໃຫ້ຄູຄິວເບິ່ງເນາະ. ໂອ້ ສະດວກສະບາຍເວີຍ. ພີ້ກໍມີ ພີ້ກໍມີ. ມາພີ້ກໍມີ. ໂອ້ ຢາກເປີດອັນນີ້ນະ. ເປີດນີ້ຫວາ? ເປີດນີ້ປຽກບໍ່ຄູຄິວ? ບໍ່ ບໍ່ປຽກ. ໂອ້ ສູງ ເຕ້ຍໂພດ. ພໍ່ເພິ່ນເອົາຕ້ອນ. ປ້າ ຄູຄິວນີ້ ຊ່າງເຮັດນີ້ ຄູຄິວເນາະ ພີ່ນ້ອງເນາະນີ້. ເບິ່ງແມ້ ໄປຖ່າຍເພິ່ນຍັງບໍ່ພໍ ຍັງໄປຂໍອາວຸດນຳເພິ່ນຕື່ມ. ພໍ່ເພິ່ນເອົາຕ້ອນສອງອັນ. ບໍ່ໄດ້ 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 ຄູຄິວເດ້ພີ່ນ້ອງເອີຍເນາະ. ເອົາຍິ້ມເດ້ ໂອ້ ຈັ່ງໃດ ຜູ້ງາມແລ້ວບໍ່ຍິ້ມເນາະ. ເດ້ ສາວນ້ອຍນີ້ ເອົາລູກ. ອັນນີ້ຊິໄປໃສລູກ? ໄປຕັກນ້ຳ ໄປຕັກ ໄປຕັກນ້ຳ. ເອົາລູກ ຂອງລູກ ເອົາ. ຂອບໃຈ. ສະບາຍດີເນາະແມ່ເນາະ. ສະບາຍດີ. ອີ່ແມ່ຢູ່ເຮືອນຫຼັງນັ້ນນີ້ກັບລູກຊາຍຄົນໜຶ່ງແມ່ນບໍ່? ອໍ ອັນນີ້ອະນຸຍາດຖາມ ແຂນອີ່ແມ່ນີ້ເປັນແຕ່ເກີດບໍ່? ອັນນີ້ນີ້ເປັນແຕ່ເກີດບໍ່? ເປັນຕອນໃຫຍ່ນີ້. ໄປເຮັດຫຍັງມາອີ່ແມ່? ມັນໄປລົ້ມ. ລົ້ມ. ໂອ້ ພີ່ນ້ອງນີ້ ລົ້ມ. ຢູ່ເຮືອນອີ່ແມ່ກໍມີໂຕນີ້ບໍ່? ມີບໍ່? ມີບໍ່? ອີ່ແມ່ສານ ຫຼືວ່າຊື້ເອົາ? ຊື້ເອົາ. ຊື້ເອົາ. ໜ່ວຍເທົ່າໃດອີ່ແມ່ຊື້? ໜ່ວຍ 10,000. ໜ່ວຍ 10,000. 20,000. ປ້າ ຂ້ອຍຄືຊື້ແພງແທ້ບາດນີ້. ອັນເພິ່ນໃຫ້ຟຣີຊື່ໆ ບ່າວລີເອີຍ. ອັນນີ້ຂ້ອຍເອົາໃຫ້ອີ່ແມ່ເດີ ອີ່ແມ່ເອົາບໍ່? ໄກ່ອຸ່ນໂອເຕນ ໂອ້ ເອົາບໍ່? ເອົາເນາະ. ອີ່ແມ່ເຄີຍຊື້ ອີ່ແມ່ຊື້ໜ່ວຍເທົ່າໃດ? ໜ່ວຍ 20. ໜ່ວຍ 20,000 ເນາະ. ເອົາໜ່ວຍ 20,000. ອັນນີ້ລູກຂາຍໃຫ້ອີ່ແມ່ 10,000. ບ່າວລີບໍ່ເຫັນກໍ ເຮົາບໍ່ໃສ່ວາຍກໍ ເຫັນ ເຫັນ. ລູກຂາຍອີ່ແມ່ 10,000 ເອົາບໍ່? 10,000. ຂາຍເອົາກຳໄລກໍບໍ່ເອົາແລ້ວ ລູກຂາຍຫຼຸບທຶນໄດ໋ ຂາຍຫຼຸບທຶນໄດ໋. ບໍ່ມີເງິນເນາະ ບໍ່ມີເງິນ. ໂອ້ຍ ບໍ່ມີເງິນ. ຊັ້ນເຮັດໄດ້ຊິໄດ້ນີ້ແມ່. ລູກຊິຊື້ໃຫ້ເນີ ລູກຊິຊື້ນຳຄູຄິວໃຫ້ແມ່ເນີ. ອີ່ແມ່ ດຽວລູກຂາຍໃຫ້ອີ່ແມ່ແລ້ວ ບ່າວລີຊື້ໃຫ້ອີ່ແມ່. ລູກຊິຊື້ໃຫ້ ເນາະ ເນາະ. ເອົາບໍ່? ໂອເຄ ຂອບໃຈຫຼາຍບ່າວລີ. ໂດຍ. ເອົາ ອັນນີ້ຂອງອີ່ແມ່ເດີ. ເອົາບໍ່? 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 ເອົາເນາະ. ເອົາອີກບໍ່? ຂາຍອີກໂຕໜຶ່ງ. ເອົາອີ່ແມ່ ອັນນີ້ອີ່ແມ່ເອົາເລີຍ. ໃຫ້ອັນບ່າວລີເອົາໃຫ້ອີ່ແມ່ເດີ. ກະຄູດອຍກັບບ່າວລີວ່າ ໂອ້ ບັນຍາກາດແບບເປັນກັນເອງ ກັນເອງພີ່ນ້ອງ ແບບບໍ່ຢາກກັບເນາະ ມ່ວນໆກັບແມ່ໆ ພີ່ໆ ເອື້ອຍໆ ນ້ອງໆ ຫຼາຍຜູ້ຫຼາຍຄົນພີ່ນ້ອງ. ກະມ່ວນຊື່ນກັນໄປເນາະພີ່ນ້ອງເນາະ ຫຍອກຢາຍກັນໄປຕາມພາສານີ້ແຫຼະ. ເຮັດຈັ່ງໃດຈະໃຫ້ມີຄວາມສຸກກໍວ່າກັນໄປພີ່ນ້ອງເອີຍເນາະ. ກະຕອນນີ້ພວກເຮົາຈະໄດ້ເດີນທາງກັບແລ້ວພີ່ນ້ອງເອີຍ. ພົບກັນຕ້ອງມີຈາກພີ່ນ້ອງເນາະ ເປັນກົດເກນຂອງທຳມະຊາດຢູ່ແລ້ວພີ່ນ້ອງເອີຍ. ນີ້ລົດກໍຈອດໄວ້ບາກໄກໆ ໂຮງຮຽນນ້ອງໆເຂົາຢູ່ນີ້ຮອດ ປ.5 ເນາະ ຈົບ ປ.5 ແລ້ວກໍໄປເຂົ້າອີກບ້ານໜຶ່ງ. ຕອນນີ້ຄູຄິວກໍຍ່າງຂຶ້ນມາເທິງພີ້ພີ່ນ້ອງ ແຕ່ກີ້ຢູ່ອັນທ້າຍໝູ່ບ້ານເນາະ ຕອນນີ້ກໍຂຶ້ນມາທາງຫົວບ້ານພີ້ລະພີ່ນ້ອງ. ສະບາຍດີ. ໂດຍ ເປັນໝູ່ບ້ານໜຶ່ງທີ່ສະອາດສະອ້ານພີ່ນ້ອງເອີຍ. ນີ້ເບິ່ງແມ ກ້ອງລຸ່ມກ້ອງລ່າງແປ້ນເອີດເຕີດເນາະ ຫໍເຮືອນເດືອນດາວກໍສະອາດພີ່ນ້ອງ ນ້ຳໄຫຼໄຟສະຫວ່າງພີ່ນ້ອງເນາະ. ນີ້ໄຟຟ້າ ນ້ຳ ກອກມີ ນ້ຳຫ້ວຍມີ ຢູ່ກັນແບບເປັນທຳມະຊາດອີ່ຫຼີພີ່ນ້ອງ ທຸກສິ່ງທຸກຢ່າງແບບເປັນທຳມະຊາດ ທຳມະຊາດເນາະ. ເຖິງວ່າຊິຢູ່ຫ່າງໄກຈາກຕົວເມືອງແດ່ເລັກນ້ອຍ ໂອ້ ບໍ່ແມ່ນເລັກນ້ອຍພີ່ນ້ອງ ຫ່າງໄກຫຼາຍເຕີບໄດ໋ເນາະ. ນີ້ເຮືອນທາງນີ້ພີ່ນ້ອງ ເຮືອນທາງນີ້ກໍ ໂອ້ ຫຼັງໃຫຍ່ເຕີບ. ອັນນີ້ເປັນເຮືອນບ່ອນທີ່ເຂົ້າມາທາງໜ້າໝູ່ບ້ານເລີຍ. ນີ້ ໂອ້ ຫຼັງງາມເຕີບຫຼັງນີ້ເນາະ. ກະຫວັງວ່າພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ເປັນກຳລັງແຮງໃຈໃຫ້ກັບພວກເຮົາ ກະຄືຊິມີຄວາມສຸກ ມີຄວາມມ່ວນຊື່ນໄປນຳກັນ ບໍ່ຫຼາຍກະໜ້ອຍເນາະ ຄູຄິວຫວັງວ່າຈັ່ງຊັ້ນ. ກະເອົາຈັ່ງຊີ້ກ່ອນພີ່ນ້ອງເນາະ ທ້າຍນີ້ເນາະ ຄູຄິວກໍຕ້ອງກາບຂອບອົກຂອບໃຈ ຂອບບຸນຂອບຄຸນເດີເນາະ ທາງແມ່ໂຣສເພິ່ນເນາະ ທີ່ໄດ້ຝາກໃຫ້ຄູຄິວໄວ້ຫັ້ນນະພີ່ນ້ອງ. ເວລາໄປເຫັນເຂດໃດ ຫຼືວ່າເວລາໄປຣີວິວໝູ່ບ້ານເນາະ ເຫັນນ້ອງໆ ນ້ອຍໆ ໜູໆ ບາງເທື່ອກະບໍ່ມີໂອກາດທີ່ໄດ້ກິນຂະໜົມເທື່ອຫັ້ນນະ ຄືແບບເຮົາກະຊື້ຂະໜົມໄປຕ້ອນຈັກເລັກຈັກໜ້ອຍເນາະ. ກະສຳລັບຊື້ຫວດນຳອີ່ພໍ່ສອງອັນຫັ້ນ ກະຄືເປັນເງິນທາງແມ່ໂຣສຢູ່ທາງອາເມລິກາຫັ້ນແຫຼະພີ່ນ້ອງ. ແລ້ວກະຄູຄິວກະໄດ້ຊື້ຈາກຊາວບ້ານຜູ້ນີ້ທີ່ຂາຍ ເອົາມາແບ່ງປັນໃຫ້ຊາວບ້ານຜູ້ນີ້ທີ່ບໍ່ມີຫັ້ນນະພີ່ນ້ອງ. ທັງສອງແມ່ທີ່ຄູຄິວແບ່ງປັນ ກະຄືຄູຄິວຖາມອີ່ພໍ່ພຸ້ນແລ້ວເນາະ ວ່າທັງສອງຄົນຫັ້ນແບບບໍ່ຄ່ອຍມີຄົນຢູ່ເຮືອນນະ. ອີ່ແມ່ຜູ້ທີ່ແຂນຂາດຫັ້ນ ກະຄືມີລູກຊາຍຄົນດຽວໄປເຮັດໄຮ່ພຸ້ນພີ່ນ້ອງເນາະ ເພິ່ນກະຢູ່ເຮືອນຄົນດຽວ. ແລ້ວອີ່ແມ່ຜູ້ທີ່ຈັກຕອກກະຢູ່ເຮືອນກັບຫຼານຊື່ໆເນາະ. ຄູຄິວກໍເລີຍແບ່ງປັນຈັ່ງຊີ້ໃຫ້ ກະເພິ່ນກະດີໃຈພີ່ນ້ອງເນາະ ຄູຄິວກະດີໃຈ ແລະ ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງກະຄືຊິໜ້າຈະດີໃຈຄືກັນເນາະ. ກະຂອບບຸນຂອບຄຸນເດີແມ່ໂຣສເນາະ ຂໍໃຫ້ຢູ່ດີມີສຸກ ຢູ່ດີມີແຮງເດີເນາະ ປາສະຈາກໂລກໄພໄຂ້ເຈັບ. ເຊັ່ນດຽວກັນ ພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມກະເຊັ່ນດຽວກັນ ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກ ຄວາມສະຫງົບ ແລ້ວພົບກັນພີ່ນ້ອງ ສະບາຍດີ. ໂດຍ ສະບາຍດີ. ໄປ ບ່າວລີ ສະບາຍດີພີ່ນ້ອງເດີ. ສະບາຍດີ.